ວົ້າສູ່ຟັງ. ຂ່າວດີຫຍັງ? ເພິ່ນເວົ້າວ່າເພິ່ນຊິເຮັດຫ້ອງນ້ຳໃຫ້ ແລ້ວກໍໄດ້ເສົາເຮືອນວ່າ. ເອີຍ ຍິນດີ ແຮງດີແລ້ວ ຕົວເອງເວົ້າຊີ້ແຫຼະ. ຍັງຂ່າວໜຶ່ງ ຊິແມ່ນເພິ່ນຍັງບໍ່ໄດ້ເລົ່າສູ່ເຈົ້າຟັງເນາະ. ໄປພຸ້ນ ທາງພຸ້ນ ເອົາໄປທາງພຸ້ນ. ເອີ ຍັງ ຜູ້ໂຕນີ້ລູກເອີຍ. ມີແມ່ໃຫຍ່ໃຈດີ ແຕ່ປະເທດສະວິດເຊີແລນ ຢູ່ຕ່າງປະເທດພຸ້ນແຫຼະ. ເພິ່ນກໍໄດ້ໃຫ້ເຮົາມາສົ່ງຂ່າວວ່າ ອີກເດືອນໜຶ່ງ ເພິ່ນຊິຊື້ລົດໄຖໃຫ້. ໂອ້ ໂຕບາດນີ້ແຮງໄດ້ລົດໄຖໄຖນາບໍ່? ເປັນຈັ່ງໃດ ດີໃຈນຳລູກຊາຍຢູ່ບໍ່? ດີໃຈ ແມ່ກໍໄດ້ໄຖນານຳລະວ່າ ເນາະ ເນາະ ລົດໄຖສອງຄັນ ຄາວດຽວແລ້ວ ບາດນີ້ ຄາວດຽວແລ້ວ. ໂອ້ຍ ແຮງດີແຫຼະເພິ່ນ. ໂອ້ ເອົາອັນນະ ເອົາປູນມາເທເນາະ. ກ່ອນອື່ນເບິດກໍຂໍຂອບມົກຂອບໃຈເດີເອື້ອຍເນາະ ໄປທາງເອື້ອຍພິມເນາະ ຫ້ອງນ້ຳນີ້ ຊິແມ່ນເອື້ອຍພິມຜູ້ດຽວເລີຍ ຫ້ອງນ້ຳນີ້. ຄຳລະ ມາພີ້ດູ ຊິຖ່າຍຮູບເອົານີ້. ຍ່າງມາ ປິ່ນໜ້າມາ. ເອີ ຍ່າງມາອີກໜ້ອຍໜຶ່ງ ໄກໂພດ. ເອີ ນີ້. ກາບທັກທາຍສະບາຍດີ ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານ ທີ່ຄອຍຕິດຕາມຮັບຊົມ ແລະກະເປັນກຳລັງໃຈ. ກະພົບພໍ້ກັນກັບຕຸສິດປັນສຸກເດີພີ່ນ້ອງ. ຄລິບນີ້ອີກຄລິບໜຶ່ງພີ່ນ້ອງເອີຍເນາະ ພາທຸກຄົນມາຕິດຕາມກັນຍາວໆ ຍາວໆເລີຍພີ່ນ້ອງ ໃນການເຮັດວຽກຂອງທີມງານເນາະ ລຸງແກ້ວ ມີນ້ອງຫຼ້າ ມີນ້ອງຖ້ວຍທອງ ມີທ້າວສົງ ມີຄຳຫຼ້າ ຜູ້ຄຳຫຼ້າກະດຸໄດ໋ພີ່ນ້ອງ ຜູ້ຄຳຫຼ້າກະຄົນເອົາອັນ ຜູ້ເອົາອັນນະ ເອົາປູນມາເທເນາະ. ກ່ອນອື່ນເບິດກໍຂໍຂອບມົກຂອບໃຈເດີເອື້ອຍເນາະ ໄປທາງເອື້ອຍພິມເນາະ ຫ້ອງນ້ຳນີ້ ຊິແມ່ນເອື້ອຍພິມຜູ້ດຽວເລີຍ ຫ້ອງນ້ຳນີ້. ຄຳລະ ມາພີ້ດູ ຊິຖ່າຍຮູບເອົານີ້. ຍ່າງມາ ປິ່ນໜ້າມາ. ເອີ ຍ່າງມາອີກໜ້ອຍໜຶ່ງ ໄກໂພດ. ເອີ ນີ້ ຜູ້ພີ່ນ້ອງເອີຍເນາະ ໃຊ່ຢູ່ບໍ່ສະລິບ? ເຮີ ເອົາເລີຍ ພໍຈັ່ງວ່າມັນຍັງໂປໆ ອັນນະ ລະວັງມັນລັກອອກໄດ໋ຄຳຫຼ້າເອີຍ. ເອົາຫຍັງກະຕິ້ວເໜັບໄວ້ໄດ້ເອີຍ ອັດກ່ຽວມາທາງຫຼັງພີ້ໄດ໋. ລຸງແກ້ວຫົວ ພາໄດ້ແທກກ່ອນເດີ. ຄືຢາກງ່ຽງໆ ໂຕຊາວນາ ເພິ່ນເອົາອັນບລັອກມາຄ້ຳໄວ້ເນາະ. ມາຈັກຖົງກ່ອນ ໄດ້ສອງຖົງ ຄືຢືມມາຖົງດຽວ. ຍັງພາກັນພັກກິນນ້ຳເຢັນບໍ່? ແດດບໍ່ລຸງແກ້ວ? ຍັງບໍ່ໄດ້ຖາມລຸງຊ່ຳໃດນີ້ ເພິ່ນ ບ່າວບອດເພິ່ນໃຫ້ເທົ່າໃດນີ້ ຄ່າຈ້າງທີ່ເວົ້າກັນນີ້ ຍັງບໍ່ໄດ້ເວົ້າບໍ່ຄ່າຈ້າງນີ້? ໃຫ້ມາເຮັດໂລດ. ເອົາເລີຍ ບັດເຮັດແລ້ວກໍເວົ້າຄ່າຊ່າງ 50,000 ພຸ້ນແລ້ວ. ແລ້ວເດ້ເນາະ. ເອົາແລ້ວແຫຼະ ເອີ ຈະບອກວ່າແລ້ວ ແລ້ວຈັ່ງເອົາວ່າ ຫ້ວຍ ຈະຫຼາຍເດ້ເນາະ. ແມ່ນ ເຈົ້າບໍ່ໄດ້ຕໍ່ລອງລາຄານຳທຳອິດເດ້. ພໍແຮງເນາະລຸງແກ້ວເນາະ ໄດ້ເຮັດເທື່ອດຽວແລ້ວເນາະລຸງ. ພໍດີແລ້ວເອີຍ ພິມຈະວ່າ ເອົາໂທ້ ຊ່ຳເຮັດເຮືອນເປັນຫຼັງບາດນີ້. ພໍດີເພິ່ນໃຫ້ມ້າງເອົາໂລດເດີ. ເອີ ມ້າງເອົາໂລດຫ້ອງນ້ຳນະຕິ. ເພິ່ນກຳລັງຊຽນພີ່ນ້ອງເອີຍເນາະ ຊຽນແລ້ວຊິເທ ຊິມຸງຫຼັງຄາເລີຍບໍ່ມື້ນີ້ນະ? ມັນຊິແຫ້ງທັນບໍ່ຕີນ? ໂອ້ຍ ລົມຊ້ຳ ລະວັງເດີເສົານະ. ໂອ້ ງັດເຂົ້ານີ້ ງັດເຂົ້າ ໂອ້ ເສົາ ຕໍ່ເສົາຕົວ ນ້ອງຊົງ ນ້ອງຊົງກັບລຸງແກ້ວ ກຳລັງພາກັນສຽນກົກເສົາ ພີ່ນ້ອງເອີຍເນາະ. ປາດໂທ້ ໂອ້ ພີ່ນ້ອງເອີຍ ຂ້ອຍເຫັນປ້າເສີດລາວມາແຕ່ຖຽງນາເນາະ ຫຼືວ່າແມ່ຮັກຂອງຄຳຫຼ້າ ເພິ່ນມາໄດ້ບໍ່? ເອົ້າ ມາແລ້ວບໍ່? ໂອ້ຍ ມາແລ້ວບາດນີ້. ໂດຍ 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 ປີ້ງປາຊອງບໍ່ອັນນີ້? ແມ່ນ. ສະບາຍດີເດີບ່າວວຽງເດີ. ປີ້ງປາຊອງ ປີ້ງປາຊອງ ອັນນີ້ ປາທູເດ້ ເຂົາເອີ້ນປາຊອງນະ. ແມ່ນນະ. ອໍ ເຈົ້າ ວ່າຊິນອນໄດ໋. ຮະ? ວ່າຊິນອນຢູ່ກັບຫຼານວ່າ ແມ່ເອີຍ ໄປໜຶ້ງເຂົ້າໃຫ້ເຮົາແດ່. ອ້າວ ກູເມື່ອຍ. ແລ້ວແລ້ວບໍ່? ແລ້ວໄຮ່ແລ້ວນາຄັກແລ້ວບໍ່? ແລ້ວຄັກແນ່ບາດນີ້. ຮະ? ງົບມາຄືນເລີຍ. ເດີ ເຮົາຂໍອະນຸຍາດ. ເດີ ແລ້ວ ແລ້ວ ແລ້ວຮຸບມາເລີຍນະ. ຮຸບມາເລີຍ. ເປັນຫ່ວງລູກຊາຍບໍ່? ແມ່ນ. ເປັນຫ່ວງລູກຊາຍກັບຫຼານຊາຍຕິ? ກັບຫຼານຊາຍ. ບາດນີ້ບັດພໍ່ເພິ່ນວ່າ ໂອ້ຍ ຄຳຫຼ້າກໍຊິເຮັດຫ້ອງນ້ຳລະບາດ ຊິໄດ້ຊ່ອຍຫຼືບໍ່ເລີຍ. ອ່ະ ແນວໃດກໍແນວ ເປັນຫ່ວງລູກຊາຍຫຼ້າຕິ? ແມ່ນ. ມາແລ້ວແມ່ເອີຍ ໄປໜຶ້ງເຂົ້າໃຫ້ເຮົາເດີ. ນີ້ ກູວ່າຊິນອນພັກຜ່ອນຢູ່ນະ. ມີລູກຊາຍຄົນໃໝ່ ລູກຊາຍຫຼ້າກໍດີເນາະ ມີລູກຊາຍເພີ່ມອີກ ພີ່ນ້ອງເອີຍ. ແມ່ນ. ລູກຊາຍເພິ່ນກໍບອກໄດ້ໃສ່ຟັງຕາມຫຼັງຟັງຄວາມ ພີ່ນ້ອງເອີຍ. ແມ່ນ. ດຸໝັ່ນຢູ່. ຄຳຂາວບອກ ຄຳຂາວບອກ. ຈັກເພິ່ນເອົາເຂົ້າມາຄົບເບິດແລ້ວບໍ່? ເລື່ອງຫ້ອງນ້ຳນີ້ຂ້ອຍກໍລືມຖາມ. ຍັງ ຕອນນັ້ນຊິອອກໄປຖາມອີກ. ເພາະວ່າທາງບ່າວບອດລາວກໍບໍ່ໄດ້ມາເນາະ. ລວດລຽດໄດ້ມີແລ້ວບໍ່ເນາະ? ເທຂອກເທຄານເນາະ. ມາຄົບເບິດແລ້ວ. ບ່າວມອດ ແມ່ນໃຜເຈົ້າເຂົ້າມາແລ້ວອອກຈ້ະ? ບ່າວບອດ. ລາວໄປໂຮງໝໍຢູ່ສະຫວັນ ຫຼານລາວ ເວົ້າງ່າຍໆກໍ 50-50 ເດ້ພີ່ນ້ອງເອີຍ ຈັກຊິຢູ່ຈັກຊິໄປ. ເປັນວ່າໃດນະ ລູກໄຂ້ຢູ່. ເປັນຫຍັງເກາະບ່າວວຽງ? ຫຼາຍໂລກລາວວ່າ ເວົ້າດີ ຕາມເວົ້າດີ ລາວ ທ່ານໝໍວ່າຫຼາຍໂລກບໍ່? ແມ່ນ. ເດັກນ້ອຍບໍ່? ວ່າເດັກນ້ອຍບໍ່? ອາຍຸ 5 ປີເດ້. ໂອ້ຍ ອັນນັ້ນລູກເອີຍ ໝາກໄຂ່ຫຼັງບວມນະໂບ້ ລູກຂ້ອຍໄປໄດ້ເລີຍ ຜູ້ຂ້ອຍເລົ່າແນວ ເສຍເລີຍບໍ່? ບາດນີ້ໄຂ່ ຂໍອະນຸຍາດນຳລູກເອີຍ ຫາກໄດ້ເລົ່າແລ້ວເລົ່າເນາະ ພີ້ແລະທ້ອງນັ້ນເອົາໄປສະຫວັນ ເອົາໄປສະຫວັນ ທາງນີ້ກໍໃສ່ສະໂລມ ທາງນີ້ກໍໃສ່ສະໂລມ ຫາກແບບຊິດູດນ້ຳແລ້ວດູດບໍ່ໄດ້ເດ້ ບາດຊິດ ບາດນີ້ບີບ ດຽວນີ້ກໍແຂງ ບາດນີ້ແຫຼະລາວລະເວົ້າວ່າ ລະຂ້ອຍນັ້ນໄດ້ທ່ານໝໍແພດໂຕໜຶ່ງ ດີກໍດີແທ້ໆ ສາທຸ ຂ້ອຍວ່າໃຫ້ລາວຂຶ້ນ ບ່ອນຖືກບ່ອນຈົບບ່ອນງາມ ໄດ້ເສຍບໍ່? ລາວລວຍ ບໍ່ໄດ້ກໍເສຍຄືເກົ່າ ເສຍ 12 ປີແລ້ວລູກເອີຍ. ໝາກໄຂ່ຫຼັງເນາະ ເອົາບໍ່ໄດ້ເນາະ ໝາກໄຂ່ຫຼັງເອົາບໍ່ໄດ້ເລີຍ ໄຂ່ຫຼັງບວມນີ້ ມີແຕ່ໄປຟອກ ຄັນວ່າມີເງິນກໍຟອກໝາກໄຂ່ຫຼັງ ຟອກໄຕຫັ້ນນະພີ່ນ້ອງ ຄັນວ່າພາສາໄທກໍໄຕ ແບບມັນ ໂລກນີ້ບໍ່? ໂລກໄຕ ແບບມັນເປື່ອຍເດ້ລູກເອີຍ ບໍ່ມີອັນຟອກ ແບບມັນເປື່ອຍ ເປື່ອຍແລ້ວມັນເປັນນ້ຳ ແຕ່ເພິ່ນຢູ່ໂຮງໝໍດຽວນີ້ນະ ເພິ່ນຢາກຂໍຄວາມຊ່ວຍເຫຼືອໃຫ້ຂ້ອຍພາໄປມຸກດູ ເພາະວ່າລົດຂ້ອຍພັດໄປໄທໄດ້ນະພີ່ນ້ອງ. ໂອ້ ຄຳວ່າລຸ້ນຈ້າງລົດໂຮງໝໍໄປນີ້ກະ ເພື່ອຊິແລ່ນໜັງສຽໜັງສື ແລ້ວກະເອກະສານນີ້ກະເບິດຫຼາຍເຕີບຢູ່ດອກ ຫຼາຍແລ້ວກໍໃຊ້ເວລາເຫິງອີກເນາະ. ແມ່ນ ອັນນີ້ເຮົາໄປແບບວ່າ ຖ້າຂ້ອຍໄປນະ ໄປ ເອງ ຖ້າຂ້ອຍໄປມຸກ ໄປລະຄອນນີ້ໄດ໋ ນະຄອນພະນົມ ໄປລະຄອນພະນົມ ໄປນຳສາວຫົງ ສາວຫົງຜູ້ລາວອັນຂາຍເຄື່ອງໃນຊິໂດນະ ກໍມັນບໍ່ເບິດໜ້ອຍໆໄດ໋ລູກເອີຍ. ແຕ່ວ່າທາງນີ້ຂີ່ເຮືອໄປເນາະ ຂ້າມເຮືອໄປ ແມ່ນ ແລ້ວບາດນີ້ຄຳໄປນຳສາວຫົງລະຂີ່ລົດລາວເລີຍ ເຖິງປຶບ ແລ້ວໄປ ບາດນີ້ໄປໃສກໍໄປລູກເອີຍ ຂ້ອຍຊິເລົ່າໄປຮອດນັ້ນ ເມືອງນອງຕາດໄຮຕະຂ້ອຍນະ ໄປເອົາລູກໄປປົວ ໄປປົວນະບໍ່? ໄດ້ຍິນເຂົາເຈົ້າວ່າ ວ່າຢູ່ໃສດີຕິ ວ່າຢູ່ໃສດີເຂົາເຈົ້າ ບາດນີ້ບຸປ່າບຸດອນ ຂ້ອຍໄປຮອດບ້ານແມດລາວຢູ່ປ່າຢູ່ດອນ ຂ້ອຍກໍອຸ້ມລູກບົ້ນ ເພາະວ່າຢາກໃຫ້ດີໃຫ້ເຊົາ ແມ່ນ ແມ່ນລູກເອີຍ ແຕ່ວ່າຢາກໃຫ້ດີໃຫ້ເຊົາອີ່ຫຍັງ ຢາກໃຫ້ດີໃຫ້ເຊົາແຫຼະ ໄດ້ຍິນຢູ່ໃສກໍບືນໄປ ໄປ ລາວວ່າຮາກຢາຖິ້ມໃສ່ນ້ຳນະ ພຸງລົງລະເຊົາ ວ່າເປັນບວມໄຂ່ຫຼັງນີ້ຫັ້ນນະ ໄປແລ້ວ ພໍ່ເຈີດນະເວົ້າ ເມືອງນອງຕາດໄຮມັນທາງຍາກສ່ຳໃດເນາະລູກ. ໂອ້ ເມືອງນອງພຸ້ນ ຊາຍແດນຫວຽດ ຊາຍແດນຫວຽດນາມພຸ້ນແລ້ວ. ໄປລາວວ່າຖືເກີບ ເຂົາເຈົ້າເວົ້າວ່າບໍ່ໃຫ້ຖືເດີເກີບພໍ່ເຖົ້າເອີຍວ່າ ອັນປົດໃສ່ຖົງວ່າ ຢ້ານໄດ໋ວ່າ ອັນເວລາ ຢ້ານຖືກເຄື່ອງຖືກຂອງ. ແມ່ນ ໃສ່ຖົງໄວ້ລາວວ່າ. ບາດນີ້ພໍ່ຂອງຂ້ອຍນີ້ບັດຢູ່ພຸ້ນ ຢູ່ເຊຕະໝວກ ຢູ່ຄຳສະອີເດ້ ເພິ່ນປ້າດຽວກັບແມ່ແລ້ວລູກເອີຍ. ໂດຍ. ແລ້ວເພິ່ນເອົາເມຍໃໝ່ ແລ້ວຂ້ອຍລະຕິດຕໍ່ໄປ. ແຕ່ກີ້ທີແລກກະພໍ່ແມ່ບໍ່ໄດ້ບອກໄດ້ວ່າພໍ່ມີຂອງເພິ່ນປະແຕ່ນ້ອຍໆ ເພິ່ນຕົວະໄດ້ຊະ ວ່າພໍ່ບໍ່ມີຫັ້ນນະ. ແມ່ນະຕົວະເຈົ້າຕິ? ແມ່ນ. ບາດນີ້ຂ້ອຍລະສືບຫານະ ຂອງເພິ່ນກໍຢາກຄຽດແດ່ເນາະ ເວົ້າຄຽດກັບພໍ່ນັ້ນວ່າ ແຕ່ວ່າບໍ່ ຕົວະລູກວ່າ ຕົວະລູກວ່າພໍ່ມຶງຕາຍແລ້ວຕິ? ໂອ້ຍ ຂໍໂທດພີ່ນ້ອງ ວ່າພໍ່ນະເສຍແລ້ວຕິ? ແມ່ນ. ບາດນີ້ລະມາສືບນຳເຂົາເຈົ້ານຳບ້ານເດືອຍແລ້ວ ຍັງຢູ່ລາວອະ. ພໍ່ສູຊິໄປ ຊິແມ່ນຊ່ຳອີ່ນີ້ລະຂ້ອຍ. ລາວຢູ່ເຊຕະໝວກຕິ? ເອີ ລາວຢູ່ຄຳສະອີ ລົງໃນເທສະໝວກນັ້ນຍ່າງເຂົ້າ. ໂດຍ ໂດຍ. ຊິຊ່ຳອີ່ນີ້ຂ້ອຍ ຜູ້ນ້ອງນະຊິຊ່ຳນີ້ ຜູ້ຊາຍ ເປັນທະຫານຢູ່ຄ້າຍນີ້ບໍ່? ຄ້າຍບ້ານເດື່ອນີ້ບໍ່? ບໍ່ແຫຼະ. ເປັນທະຫານຢູ່ພຸ້ນ ຢູ່ອັນນິຄົມ. ໂອ້ ຢູ່ກອງພັນນິຄົມ ນີ້ ຢູ່ເຊຕະໝວກພຸ້ນແລ້ວ. ເອີ. ແຕ່ແມ່ນະພາລູກມາພີ້ບາດນີ້ ປະກັນນະ ພາມາພີ້. ໄປປະລະເອົາເມຍນ້ອຍ ແມ່ລະ ອໍ ແມ່ຂ້ອຍລະຮ້າຍ ທະຫານເນາະ ໄປໃສເຂົາເຈົ້າເອົາຫັ້ນ ແມ່ຂ້ອຍລະພາມາພີ້ລະ ບໍ່ພາເມືອບາດນີ້ ຢ່າເລີຍບາດນີ້ ຢ່າເລີຍ. ເອີ ໄດ້ລູກສາມຄົນເດ້. ແລ້ວກໍຕົວະລູກວ່າພໍ່ເສຍແລ້ວຕິ? ໂຢ ລ້ຽງຊ່ຳມັນອີ່. ບໍ່ໄດ້ເຈົ້າເມືອບໍ່? ມື້ແລກເມືອເຫັນກັນບໍ່ກັບພໍ່? ບາດນີ້ກໍຖ້າບັນເດືອນແລ້ວ ຈັກວ່າຂ້ອຍນັ້ນຊ່ຳອີ່ຟ້ານີ້ ຜູ້ນ້ອງນະຊ່ຳອີ່ນີ້ ລັກເມືອ ເຂົາເຈົ້າເມືອ ຄຳເຂົາຂາຍຂ້ອຍກໍແລ້ວເລີຍ ລູກບໍ່ຈັກຄຳ. ເຂົາວ່າໄປບໍ່ນຳພໍ່ວ່າ ແມ່ນະບໍ່ຮູ້ນະ ແມ່ດຳນາຢູ່ເຮືອນ. ໂດຍ. ເຂົາມາລັກເອົາໄປເດ້ ຂ້ອຍກໍໄດ້ໄປຮອດພໍ່ພຸ້ນແລ້ວວ່າ. ບາດນີ້ໄປເຂົາກໍເວົ້າວ່າ ໄອ້ກ້ອນວ່າ ມັນຫຍັງອັນນີ້ ຂ້ອຍໄດ້ຂອງຝາກໄດ້ ເຂົາໄປເອົາເຂົ້າດອກ ເຂົ້າຕະຂ້ອຍເຂົ້າກ່ອນ. ໂດຍ. ເຂົາໄປບອກໄປຕົວະພໍ່ພຸ້ນ. ໂດຍ ໂດຍ. ຂ້ອຍມີອັນຂອງມາຕ້ອນເຈົ້າໄດ້ກ້ອນເດ້ວ່າ ສອງໜໍ່ວ່າ ສອງໜໍ່ ແທ້ລູກເພິ່ນຕິ? ເອີ ແທ້ຕະຂ້ອຍນີ້ແລ້ວ ເອົາໄປປະຕະຂ້ອຍກໍ ເອີ ຈັກຢາກໄຫ້ຈັກຢາກຮ້ອງແລ້ວເນາະ. ຕະກີ້ໄປນຳລົດເບໄດ໋. ຂຶ້ນໄປເຊຕະໝວກແລ້ວກໍລົງໄປເຂົ້າ ທາງນີ້ຍັງເປັນທາງແດງເດ້ເນາະ ຄະຕະກີ້ເນາະ. ເປັນທາງແດງລູກເອີຍ ຍັງເປັນທາງແດງ. ທາງເສັ້ນທາງເລກ 9 ກໍມັນຍັງບໍ່ໄດ້ເປັນທາງຢາງເດ້. ໄປແລ້ວກໍ ໂອ້ ລາວກໍມີເມຍໃໝ່ໄດ໋ເຮີ້ຍ ລາວກໍໂດດມາໃສ່ແລ້ວ. ບາດແລກຂ້ອຍເອົາພໍ່ເດັກນ້ອຍຊຸມນີ້ ຂ້ອຍກໍຂຶ້ນໄປເຮັດນາໃຫ້ເພິ່ນກິນປີໜຶ່ງບໍ່ໄດ້ລູກເອີຍ. ເອີ ທັນໄປຫາລາວອີກຕິ? ແມ່ນ ໄປຫາລາວອີກ. ບາດນີ້ລາວກໍລົງມາໃນບາດນີ້ ລົງມາຢາກປະດຽວກັບເມຍໃນບາດນີ້ ຢາກມາຢູ່ນຳແມ່ນີ້ແຫຼະ. ເອົາແຫຼະ ຢາກກັບມາເອົາເມຍໃຫຍ່ບາດນີ້. ບໍ່ ແມ່ຂ້ອຍກໍເອົາຜົວໃໝ່. ແນ່ ອົກຫັກຊ້ຳເຖົ້າໜ້າລາວບາດນີ້. ເອີ ບາດນີ້ແຫຼະ ລາວກໍອົກຫັກເກືອບແມ່ນຄວາມເຈົ້າໄດ້ວຽງເອີຍ ເບົາໝົດເດ້. ບໍ່ສິດ ບໍ່ສິດເດ້. ບາດນີ້ລາວເວົ້າວ່າ ໃຫ້ພໍ່ເຈົ້າປະຊະລູກເອີຍ ວ່າພໍ່ໃໝ່ຢູ່ ມັນເປັນໄປບໍ່ໄດ້ເດ້ເນາະລູກ. ໂດຍ ໂດຍ ພີ່ນ້ອງເອີຍເນາະ. ເອີ ແອນຫຼິ້ນ ດຽວອັນນີ້ຄືລາວເລົ່າສູ່ຟັງ ລາວອະດີດ ລາວອະດີດ. ບາດນີ້ຮູ້ຂ່າວລູກຊາຍຢູ່ບໍ່? ຮູ້ຂ່າວດີເພິ່ນ ຮູ້ຢູ່ລູກເອີຍ ຫາກແມ່ໄວ້ມາ. ພໍ່ແລ້ວເມື່ອເລົ່າສູ່ຟັງ. ຂ່າວດີຫຍັງ? ເພິ່ນເວົ້າວ່າເພິ່ນຊິເຮັດຫ້ອງນ້ຳໃຫ້ ແລ້ວກໍໄດ້ເສົາເຮືອນວ່າ. ເອີຍ ຍິນດີ ແຮງດີແລ້ວ ຕົວເອງວ່າຊີ້ແຫຼະ. ຍັງຂ່າວໜຶ່ງ ຊິແມ່ນເພິ່ນຍັງບໍ່ໄດ້ເລົ່າສູ່ເຈົ້າຟັງເນາະ. ໄປພຸ້ນ ທາງພຸ້ນ ເອົາໄປທາງພຸ້ນ. ເອີ ຍັງຮູ້ເທົ່ານີ້ລູກເອີຍ. ມີແມ່ໃຫຍ່ໃຈດີແຕ່ປະເທດສະວິດເຊີແລນ ຢູ່ຕ່າງປະເທດພຸ້ນແຫຼະ. ເພິ່ນກໍໄດ້ໃຫ້ເຮົາມາສົ່ງຂ່າວວ່າ ອີກເດືອນໜຶ່ງ ເພິ່ນຊິຊື້ລົດໄຖໃຫ້. ໂອ້ ໂຕບາດນີ້ແຮງໄດ້ລົດໄຖໄຖນາບໍ່? ເປັນຈັ່ງໃດ ດີໃຈນຳລູກຊາຍຢູ່ບໍ່? ດີໃຈ ແມ່ກໍໄດ້ໄຖນານຳລະວ່າ ເນາະ ເນາະ. ລົດໄຖສອງຄັນ ຄາວດຽວແລ້ວ ບາດນີ້ ຄາວດຽວແລ້ວ. ໂອ້ຍ ແຮງດີແຫຼະ ເພິ່ນຈະເລີນ ຈະເລີນລູກເອີຍ ເພິ່ນຮັ່ງເພິ່ນມີ ເພິ່ນລ່ຳເພິ່ນລວຍ. ໃຫ້ເພິ່ນນັ້ນພັດທະນາກ້າວໜ້າໄປຖາວອນໄປອີກ. ໂດຍ ໂດຍ. ໃຫ້ເພິ່ນໝັ້ນເພິ່ນຍືນ. ໂດຍ ແຕ່ວ່າ ເຮັດພັນພາສາພຸ້ນ ເພິ່ນບອກ ເພິ່ນເວົ້າວ່າ ຄັນເພິ່ນຢາກໂອນມາໃຫ້ຊື້ມື້ນີ້ກໍໄດ້ ແຕ່ເພິ່ນວ່າໃຫ້ເຮົານີ້ເບິ່ງຄຳຫຼ້າກ່ອນ. ແມ່ນ ໆ ໃຫ້ເບິ່ງກ່ອນວ່າຄຳຫຼ້ານີ້ຊິເປັນຄົນຈັ່ງໃດ. ແມ່ນ ເພາະວ່າເຮົາກໍຫາກະຮູ້ວ່າມາຖ່າຍນີ້. ແມ່ນ ຢາກເບິ່ງນິໄສໃຈຄໍ ການໄປການມາ ການ ແມ່ນ ການຫຼິ້ນການຫົວເນາະ ການຫຼິ້ນການຫົວ ແມ່ນ ຊິເປັນຄົນຈັ່ງໃດ. ຄັນວ່າເປັນຄົນທີ່ ຂີ້ຄ້ານນອນເວັນ ຫຼືວ່າເປັນຄົນບໍ່ດັບບໍ່ດີ ກະແມ່ນວ່າບໍ່ໄດ້. ແມ່ນຄວາມລູກ ເດີ ແມ່ນ ປ້າເດີ. ແມ່ນ. ແຕ່ສຳຄັນກະປ້າກັບລຸງນີ້ແຫຼະເປັນຄົນເບິ່ງແຍງທາງພີ້. ແມ່ນ. ແຕ່ກະບອກສອນເອົາ. ແມ່ນ. ແຕ່ປັດຈຸບັນນີ້ກະຄິດວ່າລາວກະໂອເຄໄດ໋ພີ່ນ້ອງ. ຄືຕາລູກເຫັນແຫຼະ ແມ່ກໍໄດ້ລູກ ເນາະ. ຄືເຈົ້າເຄີຍເວົ້າຫັ້ນແຫຼະ. ແມ່ກໍເຄີຍເຫັນກັບເຈົ້າ ເຈົ້າກໍເຄີຍເຫັນກັບແມ່ ແມ່ນລະວະ? ກະຊ່ຳນີ້ເນາະ. ກະຊ່ຳນີ້ ຊິເຫຼືອຊິເກີນກໍບໍ່ແມ່ນ ຊ່ຳນີ້ຄຳຫຼ້ານະ. ຊິໄດ້ຫຼືບໍ່ໄດ້ກໍຂຶ້ນຢູ່ກັບລາວ. ແມ່ນ. ຄືເວົ້າຫັ້ນແຫຼະ. ແມ່ນ. ລ້ຽງຄົນນະລ້ຽງໄດ້ ແຕ່ເຮົາລ້ຽງຈິດໃຈ ບັງຄັບຈິດໃຈເຂົາບໍ່ໄດ້. ແມ່ນ. ເຂົາຊິດີຊິຊົ່ວກໍເບິ່ງໄປພີ່ນ້ອງເອີຍ. ແມ່ນ. ເບິ່ງໄປເພິ່ນວ່າອີກເດືອນໜຶ່ງ. ແມ່ນ. ຫຼືວ່າເດືອນປາຍເດີ ເພິ່ນວ່າເດີ. ແມ່ນ. ແຕ່ແມ່ນ ແນ່ນອນ ແນ່ນອນ. ຄຳວ່າເຮົາກັບແມ່ກໍບອກກັນເດ້ເນາະ ໝອຍຂີ້ຄ້ານມັກງ່າຍ. ໂດຍ. ກະດຸຢູ່ຕອນນີ້ກະ ແມ່ນ ຕົບເຈືອຢູ່. ກະຊ່ຳນີ້ລູກເອີຍ. ຊ່ຳນີ້. ຊ່ຳນີ້ ແຕ່ໃດມາກະຊ່ຳນີ້ ແມ່ກໍໄດ້ວ່າ. ແຕ່ວ່າຊື້ແລ້ວບໍ່ໃຫ້ຂາຍ. ແມ່ນ. ເພິ່ນບອກ. ແມ່ນ. ບໍ່ໃຫ້ຂາຍ ບໍ່ໃຫ້ເອົາໄປເຮັດທົ່ວທີບທົ່ວແດນ. ແມ່ນ. ໃຫ້ເກັບຮັກສາ ໃຫ້ພາຫາເຮັດຫາເງິນຫາຄຳ ທຳມາຄ້າຂາຍ. ແມ່ນ. ແຕ່ມື້ໃດມື້ໜຶ່ງບາດນີ້ ຖ້າໄປບໍ່ຊ່າງຍ່າງບໍ່ງາມແດ່ ໄດ້ຍິນຂ່າວໆມັນນຳຫຼັງແນວດັບບໍ່ດັບບໍ່ດີແລ້ວ ເພິ່ນເອົາຄືນໄດ໋ ເພິ່ນວ່າ. ແມ່ນ. ເຈົ້າຕ້ອງເປັນຄົນດີ. ແມ່ນ. ຕະຫຼອດໄປ ເປັນຂອງຄົນດີຂອງແມ່ຂອງພໍ່. ແບບໃດ ພໍ່ແມ່ປັນມູນໃຫ້ເຮົາເນາະລູກ. ແມ່ນ. ປັນໄປແລ້ວເຮົາຊິຂາຍບໍ່? ແມ່ນ ແມ່ນ. ເພິ່ນບໍ່ໃຫ້ຂາຍເດ້ລູກເອີຍ ເພິ່ນເຮັດກິນຄື ເກັບຮັກສາໄວ້ເນາະ. ຄືເພິ່ນປັນໃຫ້ແມ່ດຽວນີ້ ແມ່ວ່າຊິຂາຍກໍຂາຍບໍ່ໄດ້ລູກເອີຍ. ເອົາ ພູດຂອງເຈົ້າ ເອົາ ເຈົ້າໄດ້ເພິ່ນໃຫ້ກິນ ເອົາໄວ້ໃຫ້ເຮັດກິນເນາະ. ແນ່ ບາດນີ້ເຈົ້າເຖົ້າແລ້ວກໍແມ່ນໃຫ້ລູກເພິ່ນ. ແມ່ນ ແມ່ນ. ແນ່ ແມ່ນ ແບບຊັ້ນແຫຼະ ແມ່ນແຫຼະລູກເອີຍ. ແມ່ນພີ່ນ້ອງ. ອັນນີ້ກໍເໝືອນດັ່ງເພິ່ນເວົ້າເນາະ. ແມ່ນ. ຊຸດລູກແມ່ນໃຫ້ ຊຸດເຮົາແມ່ນໃຫ້ລູກ ແມ່ນ. ແມ່ນ ແມ່ນ. ແຕ່ວ່າເປັນຂ່າວດີໄດ໋ ອັນນີ້ ແມ່ນ ຂ່າວດີເນາະ. ດີໃຈນຳເພິ່ນຢູ່ເນາະ. ດີໃຈລູກເອີຍ. ແມ່ກໍດີໃຈ. ຮະ ໂອ້ຍ ຍັງບໍ່ໄດ້ຊ້ຳ ຢ່າເພິ່ງເວົ້າຫຍອກກັນເດີ. ເຮົາກໍດີໃຈລູກເອີຍ ໄດ້ດີໃຈຫຍັງ ເຮົາຢາກໃຊ້ ເຮົາກໍຂໍໃຊ້ນຳລູກ. ໃຫ້ລູກຊ່ອຍເນາະ. ໃຫ້ລູກຊ່ອຍ. ລົດໄຖສອງຄັນຍັງແລ້ວໄວເດ້ພີ່ນ້ອງເອີຍເນາະ. ສົມມຸດວ່າບາດນີ້ຄຳຫຼ້າ ບາດນີ້ຍາມແລ້ງຍາມຫຍັງກະໄປຫາເຮັດຮັບຈ້າງແກ່ຫັ້ນແກ່ນີ້ເນາະ. ແມ່ນ. ເຮັດພື້ນເຮັດຮົ້ວແຫຼະກໍໄດ້ ແກ່ອ້ອຍແກ່ຫຍັງກໍໄດ້. ແກ່ອ້ອຍແກ່ຫຍັງກໍໄດ້ ບາດນີ້ເອົາແຕ່ຫົວຄິດເຮົາ. ແມ່ນ. ເພິ່ນເອົາໃຫ້ເຮົາແຫຼະເນາະລູກ. ຫຼືວ່າຍາມນາຊີ້ກະຫາຮັບຈ້າງໄຖນາກໍໄດ້ເນາະ. ແມ່ນ. ທົ່ງໃດເພິ່ນບໍ່ມີລົດ ເພິ່ນຈ້າງເຮົາ ເອົາໄປໄຖ. ໄປໄຖ. ເຂົ້າບໍ່ ເຮົາກໍເອົາ. ເອົາເຂົ້າ ແລ້ວນ້ຳມັນເພິ່ນກໍເຕີມໃຫ້ເຮົາ. ນ້ຳມັນເພິ່ນກໍໃຫ້ເຮົາ ເຂົ້າເພິ່ນກໍໃຫ້ເຮົາ ຂອງແນວເຮົາຊິກິນໄດ້. ແມ່ນ. ຫຼືວ່າຊິຈ້າງເປັນເງິນເຮົາກໍເອົາ. ແມ່ນ. ເອົາແຕ່ຫົວຄິດ ມັນຂອງເຮົາ ມີແຕ່ແນວໄດ້ນະ ມີຄະແນນເຮົາດຸ ຫົວຄິດເຮົາດຸ. ພີ່ນ້ອງເອີຍເນາະ. ນັ້ນແຫຼະ ຈັ່ງວ່າເບິ່ງເພິ່ນໄປອີກກ່ອນ. ນັ້ນແຫຼະ ຜູ້ໃຫຍ່ເພິ່ນວ່າເດີ ເບິ່ງຊ່ອຍກັນນັ້ນແຫຼະ. ຢາກໃຫ້ເພິ່ນມີອະນາຄົດກັບລູກຊາຍເພິ່ນນັ້ນແຫຼະ. ທຳມະດາແຫຼະ ເບິດແຫຼະລູກເອີຍ ຊ່ຳນີ້ແຫຼະ. ຈັກຊິເອົາຊ່ຳໃດແດ່ເນາະ ຊາດນີ້ເນາະ. ບໍ່ມີ ດ້ວຍຊີວິດ ຕັ້ງຊີວິດບໍ່ມີ. ເອົາແຫຼະ ຊ່ຳແມ່ກໍຍັງຊ່ຳນີ້ແຫຼະລູກເອີຍ. ແມ່ນ ແມ່ນນີ້ ຍັງລູກເອີຍ ຕົວໜຶ່ງ ລູກຊາຍກໍໃຫ້ເປັນຄົນຮູ້ຜູ້ດີຂອງແມ່ຂອງພໍ່ແຫຼະເນາະ. ເປັນຂອງຄົນດີຂອງພໍ່ຂອງແມ່ ໄດ້ເຮືອນໄດ້ຊານ ມີລົດມີລາງ ກໍຊິຍັງຫາເອົາລູກເອົາເມຍແຫຼະບາດນີ້. ແລ້ວແຕ່ນະລູກເອີຍ. ບັດອັນລູກໃຫຍ່ພຸ້ນດອກເນາະ ຫຼືວ່າຄືລາວເວົ້າແຫຼະ ລາວບໍ່ເອົາດຽວນີ້. ຖ້າໃຫ້ລູກໃຫຍ່ ແມ່ນ ເອົາລູກເອົາເມຍກໍຖາມແມ່ຖາມພໍ່ ຫຼືວ່າເບິ່ງຄັກໆກໍໄດ້. ແມ່ນ. ພໍ່ແມ່ບໍ່ພ້ອມກໍ ຫ້ວຍ ເຮົາກໍເບິ່ງໄດ້ເຮີ້ຍ ມັກຊ່ຳໃດກໍ ເອົາຄົນກຸ້ມໄດ້ເນາະລູກ. ເອົາ ບໍ່ແມ່ນແນວເອົາຄົນຖິ້ມ ບໍ່ຮັ່ງບໍ່ລວຍກໍຄະແນນດຸໝັ່ນກຸ້ມກັນເນາະ ກັບຈິດໃຈ. ແມ່ນ ແມ່ມັກນັ້ນ ບໍ່ໃຫ້ເປັນໜີ້ເປັນສິນ ແຄ່ນັ້ນແຫຼະ ມີຄວາມສຸກແລ້ວ. ທຸກກະຢ່າ ບໍ່ມີກະຢ່າ ພາດຽວຫາກິນ ຄະແນນຈິດໃຈດີ. ໂດຍ. ບໍ່ລົ້ມເຫຼວກັນເນາະ. ແມ່ນ ແມ່ນລູກເອີຍ ນັ້ນແຫຼະບອກນະ. ຍັງເພິ່ງເລີ່ມຕົ້ນນະ ຍັງວ່າ ແມ່ນ ແລະຈັ່ງບອກກັນ ດຽວນີ້ນະ ຕັກເຕືອນກັນ ຢ້ານຫຼົງລະເລີງ. ແມ່ນ. ຢ້ານລືມຄວາມທຸກຄວາມຍາກໂລດ. ລືມຄາວ ບັດໄດ້ລະຄາວເນາະ. ໄດ້ສະບາຍໄດ້ງ່າຍໂລດ ຫ້ວຍ ຫຼົງລືມບໍ່ໄດ້ເດ້ ກໍບໍ່ແມ່ນວ່າຊິໃຫ້ກັບໄປທຸກແບບເກົ່າ. ແມ່ນຄວາມ ໃຫ້ຈື່ຄວາມເຮົາ ຕອນເຮົາບໍ່ມີນະ ບອກເພິ່ນຢູ່. ແມ່ນຄວາມລູກ. ໄປຫຼົງເລີງມັນບໍ່ໄດ້ເດ້. ໄປເສຍສະຕິສະຕັງແນວບໍ່ເປັນຊາດເນາະລູກ. ແມ່ນ ແມ່ນ ແມ່ນ. ບອກແລ້ວລູກເອີຍ ຫາກຈັກເຂົາຊິເອົາໃຈໃສ່ຫຼືບໍ່. ລຸ້ນໄປ ຍັງວ່າແມ່ລຸ້ນໄປ ຄືເວົ້າກັນນັ້ນແຫຼະ ເບິ່ງໄປ ເບິ່ງໄປ. ເບິ່ງໄປຕາມຜູ້ຫຼັກຜູ້ໃຫຍ່ເພິ່ນບອກຫັ້ນແຫຼະ ພີ່ນ້ອງເອີຍ. ແມ່ນ ກໍເພິ່ນກໍເວົ້າຕາມຄວາມຖືກຕ້ອງເນາະລູກ. ໂດຍ ໂດຍ ແມ່ໃຫຍ່ທາງສະວິດ. ສະແລນພຸ້ນແຫຼະແມ່ເອີຍ ເພິ່ນຊ່ອຍກໍໄດ້ ໃຫ້ເພິ່ນຮັ່ງເພິ່ນມີ ຜູ້ເພິ່ນຊື້ເສົາເຮືອນໃຫ້ແລ້ວ ນີ້ ນີ້ນະ ເສົາເຮືອນກໍເອົາມານີ້ນະ ມີແຕ່ຂອງເພິ່ນເນາະລູກ ເຮົາໄດ ບາດນີ້ລົດໄຖເບິ່ງອີກກ່ອນເພິ່ນວ່າ ແມ່ນ ໄປກິນເຂົ້າໄດ້ບາດນີ້ເດີ ແມ່ເດີ ໄປ ຊິໄປຖ້າຢູ່ພຸ້ນໄດ້ບາດນີ້ເດີ ໂດຍ ໄປ ອ້າວ ພີ່ນ້ອງເອີຍ ໃຫ້ ແມ່ເຮັດກິນແລ້ວ ແມ່ເສີດລາວອັນຕຳແຈ່ວເຮັດກິນກ່ອນບາດນີ້ ກິນເຂົ້າພີ່ນ້ອງເອີຍ ຍ່າງດຳນາຈົນເປັນ ໂອ້ຍ ພີ່ນ້ອງເອີຍເນາະ ນຳຄຳຫຼ້າບໍ່ ເອົາຢູ່ເຮັດຫ້ອງນ້ຳບໍ່ ພີ່ນ້ອງເອີຍເນາະ ພໍໄດ້ໜຶ້ງເຂົ້າເປົ່າໄຟໃຫ້ເຂົາກິນ ກະມີແຕ່ຜູ້ດີໆ ພີ່ນ້ອງເອີຍເນາະ ທັງຜົວທັງເມຍ ຄອບຄົວເພິ່ນເນາະ ຊ່ວຍເຫຼືອແບ່ງປັນກັນ ຊຸກຍູ້ກັນພີ່ນ້ອງເອີຍ ໂອເຄພີ່ນ້ອງ ສຳລັບຄລິບນີ້ ຕຸສິດກໍຊິໄດ້ຂໍໂຕຈົບຄລິບລົງພຽງສ່ຳນີ້ເນາະ ກໍຂໍຂອບບຸນຜູ້ຫຼັກຜູ້ໃຫຍ່ FC ທຸກຄົນທຸກທ່ານທີ່ຄອຍຕິດຕາມຮັບຊົມ ແລະເປັນກຳລັງໃຈເດີ ສຸດທ້າຍນີ້ ຕຸສິດກໍຊິໄດ້ຂໍກ່າວຄຳວ່າ ສຳບາຍດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນເດີເນາະ.